ສະບາຍດີ FC ທຸກທ່ານເນາະ. ມື້ນີ້ເຮົາມາຣີວິວເຄື່ອງເນາະ ກ່ອນສົ່ງໃຫ້ລູກຄ້າຢູ່ທາງຫຼວງນ້ຳທາເນາະ ຫຼືວ່າເປັນຍີ່ຫໍ້ຟັກຕໍເນາະ ຟັກຕໍສີທອງໂຕນີ້ເນາະ ຫຼືວ່າປະກອບໃສ່ຕາມທີ່ວ່າລູກຄ້າສັ່ງເນາະ. ວ່າໂຕນີ້ເປັນກິບມືຢາງເນາະ ຫຼືວ່າທ້າຍໃສ່ນວມໃຫ້ເນາະ. ໂຕເຊບໃສ່ສີແດງເນາະ ແລະ ບລັອກທູເນາະ 16 ແວ່ນເນາະ. ໂຕນີ້ແມ່ນອັບເກຣດມາແລ້ວແວ່ນເນາະ ແວ່ນໂມວີອາ ໂປລິງ ໃສ່ໂຕແຂງໂຕດີເນາະ ທາງຄາບອນ ເລົາໂປລີກອນ 50 ເຊັນເນາະ ໂຕນີ້ ເກັບສຽງເກັມເຕັກ ໃສ່ເກັບສຽງເກັມເຕັກເນາະ. ໂຕນີ້ເພິ່ນສັ່ງເອົາເກັບສຽງເກັມເຕັກ ກ່ອງ BSA ເນາະ ໂຕນີ້ ວ່າໝໍ້ເພິ່ນສັ່ງເອົາເປັນສີດຳເນາະ ເຮັດວ່າໃຫ້ມັນຕັດກັບຊຸດໂຫຼດນີ້ ຄືກັບໂຕນີ້ກໍເອົາເປັນສີດຳ ໂຕນີ້ເປັນສີປັງເນາະ ໂຕນີ້ເນາະ. ອັນແວ່ນຂອງແລັກນີ້ງາມເນາະ ໂຕນີ້ເນາະ ແຕ່ວ່າເຮົາປະກອບມັນຈະຕັດກັນໂຕນີ້ເນາະ. ໂຕນີ້ເປັນ C2 ໂຕນີ້ C2 ເນາະ ປະກອບສົ່ງໃຫ້ລູກຄ້າຢູ່ ໂຕນີ້ຢູ່ອັນຫົວຫັນເນາະ ໂຕນີ້ເນາະ ເຫັນວ່າເພິ່ນສັ່ງໃຫ້ຂຽນລາຍຄາບອນໃສ່ໃຫ້ເນາະ. ໂຕນີ້ກໍຂຽນໃສ່ໃຫ້ ແຕ່ວ່າເປັນເກັບສຽງເກັມເຕັກ ແຕ່ວ່າຂຽນລາຍຄາບອນໃສ່ເນາະ. ໂຕນີ້ເປັນ C2 ເດ້ ໂຕນີ້ ຄືວ່າປືນເຮົາອອກມາໃໝ່ນີ້ ໄດ້ຂາຍດີ ໂຕນີ້ລູກຄ້າຫຼາຍຄົນເອົາໄປໃຊ້ເນາະ ໃຊ້ໂອເຄຢູ່ເນາະ ຫ້ອງລົມມັນໃຫຍ່ດີ. ຕາມນີ້ ປະກອບໃຫ້ຕາມທີ່ວ່າລູກຄ້າສັ່ງເນາະ. ແຕ່ວ່າເກັບສຽງເຮົາມີເກັບສຽງເກັມເຕັກ ແລ້ວກໍ FR5 ເນາະ FR5 ນີ້ຈະງຽບສຸດ ຈະງຽບດີເນາະ FR5 ແຕ່ວ່ານີ້ລູກຄ້າເພິ່ນເອົາເກັບສຽງເກັມເຕັກເນາະ ຕາມນີ້ເນາະ. C2 ເນາະ ຜ່ານມາເຮົາກໍຣີວິວໃຫ້ລູກຄ້າຫຼາຍຄົນເບິ່ງແລ້ວເນາະ ຕາມນີ້ເນາະ. ຮັບປະກັນກຸ້ມເນາະ ລູກຄ້າໄປໃຊ້ກຸ້ມບໍ່ດີ ແມ່ນເຮົາປ່ຽນເລົາໃໝ່ໃຫ້ເນາະ. ມື້ນີ້ສອງຊຸດເນາະ ລູກຄ້າທ່ານໃດ FC ທ່ານໃດສົນໃຈຍີ່ຫໍ້ໃດ ຕ້ອງການປະກອບແບບໃດ ແມ່ນທັກມາໄດ້ເນາະ ຄືວ່າເຮົາປະກອບໃຫ້ຕາມທີ່ລູກຄ້າສັ່ງເນາະ ຄືວ່າມັກແບບໃດ ອັບແບບໃດ ເຮົາເຮັດໃຫ້ໄດ້ເນາະ. ຄືວ່າເຄື່ອງແມ່ນມີພ້ອມສົ່ງເດ້ເນາະ ແຕ່ວ່າສອງອັນນີ້ ດອກວາວມັນຫຍັງກໍແມ່ນອັບໃສ່ໂຕດີເນາະ ເປັນສະປຣິງມັນຫຍັງກໍເອົາໃສ່ໂຕຂອງແທ້ເບິດເນາະ ຕາມນີ້ເນາະ. ລາຄາໂຕນີ້ແມ່ນ 12 ລ້ານເນາະ ໂຕນີ້ເນາະ ຖືວ່າອັບຮ້ອຍເລີຍ 12 ລ້ານເນາະ. ໂຕນີ້ 14 ປາຍເນາະ ໂຕນີ້ກໍອັບຮ້ອຍຄືກັນເນາະ. ລູກຄ້າທ່ານໃດສົນໃຈແບບໃດ ທັກມາເນາະ ເຄື່ອງມີພ້ອມສົ່ງເນາະ. ຖືວ່າຮ້ານເຮົາແມ່ນມີຫຼາຍຍີ່ຫໍ້ເດ້ເນາະ ພວກ K2 MC ເນາະ ເຮັກຕິຄໍ ຮອບ A ແມ່ນມີແລ້ວເດ້. ແຕ່ວ່າຮອບ A ກຳລັງມາ ແມ່ນມີອັນ ມັນຈະມີຫຼາຍສີເດ້ ມັນມີສີຟ້າເນາະ ມີສີຟ້າ ມີສີດຳ ເພາະວ່າມີຫຼາຍສີ ມີສີທອງເນາະ ຖືວ່າເຫັນມາຫຼາຍສີຢູ່ເດ້. ລໍຊົມນຳກັນ ເພາະວ່າມື້ນີ້ແມ່ນເຄື່ອງມາຮອດເນາະ ປະມານ 7 ໂມງແລງເນາະ ຊິໄດ້ຂຶ້ນໃຫ້ໄປເອົາເຄື່ອງເນາະ. ມື້ອື່ນຊິໄດ້ປະກອບຣີວິວໃຫ້ລູກຄ້າເບິ່ງເດີ. ຂອບໃຈ FC ທຸກທ່ານເດີ ທີ່ວ່າກົດຕິດຕາມ ແລ້ວກະຄອຍຊຸກຍູ້ຊ່ອງເຮົາຕະຫຼອດມາເນາະ. ຂອບໃຈ ຂອບໃຈ.